ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ຫຼື ລາວເວັນ ໄດ້ລົງກວດກາ ແລະ ຍຶດຂອງກາງຄ້າຍຄືຊິ້ນສ່ວນ ແລະ ຜະລິດຕະພັນສັດປ່າຢູ່ສະຖານທີ່ລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມທີ່ແຂວງຫຼວງພະບາງ. ທີ 13 ມິຖຸນາ 2026 ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ລາວເວັນ ໄດ້ລົງເຄື່ອນໄຫວກວດກາຢູ່ສະຖານທີ່ລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ ຢູ່ນະຄອນຫຼວງພະບາງ, ແຂວງຫຼວງພະບາງ. ຜ່ານການລົງກວດກາຕົວຈິງ, ເຈົ້າໜ້າທີ່ໄດ້ພົບເຫັນການລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ ພາຍໃນສະຖານທີ່ດັ່ງກ່າວ. ຂອງກາງທີ່ກວດພົບ ແລະ ໄດ້ກັກຍຶດເບື້ອງຕົ້ນປະກອບມີ ສິ່ງຂອງຄ້າຍຄືງາຊ້າງຈຳນວນ 968 ອັນ, ມີນ້ຳໜັກ 21.57 ກິໂລກຣາມ, ບີສັດຈຳນວນ 112 ອັນ, ມີນ້ຳໜັກ 14.88 ກິໂລກຣາມ, ເກັດລິ່ນຈຳນວນເກົ້າກັບ, ມີນ້ຳໜັກ 10.63 ກິໂລກຣາມ, ສິ່ງຂອງຄ້າຍຄືໜໍ່ແຮດຈຳນວນ 559 ອັນ, ມີນ້ຳໜັກ 10.07 ກິໂລກຣາມ, ຜົງໜັງຊ້າງຈຳນວນ 79 ກ່ອງ, ນ້ຳໜັກ 2.99 ກິໂລກຣາມ, ບີໝີຈຳນວນແປດກ່ອງ, ນ້ຳໜັກ 0.47 ກິໂລກຣາມ, ສິ່ງຂອງຄ້າຍຄືຫົວນົກກົກຈຳນວນສອງອັນ, ນ້ຳໜັກ 0.12 ກິໂລກຣາມ, ຢາສະໝຸນໄພສົງໄສມີສ່ວນປະສົມຂອງສັດປ່າຈຳນວນ 700 ຫຼອດ ແລະ ເຄື່ອງຈັກແປຮູບຊິ້ນສ່ວນ ແລະ ຜະລິດຕະພັນຈາກສັດປ່າຈຳນວນເກົ້າເຄື່ອງ. ເຈົ້າໜ້າທີ່ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ລາວເວັນ ໄດ້ນຳຕົວຜູ້ຖືກຫາ ເຊິ່ງເປັນເພດຊາຍສັນຊາດຈີນ ມາດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ.